ໂດຍປະຕິບັດຕາມກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບເລກທີ 78/ສພຊ ລົງວັນທີ 20 ມີນາ 2025 ແລະ ກົດໝາຍວ່າດ້ວຍພະນັກງານລັດຖະກອນ ສະບັບເລກທີ 79/ສພຊ ລົງວັນທີ 20 ມີນາ 2025 ໃນຕອນບ່າຍຂອງວັນທີ 30 ມິຖຸນາ 2026 ຜ່ານມານີ້ ຢູ່ທີ່ຫ້ອງປະຊຸມເບີ 1 ຂອງເມືອງ ໄດ້ຈັດຕັ້ງພິທີປະກາດແຕ່ງຕັ້ງສັບຊ້ອນພະນັກງານນຳພາຄຸ້ມຄອງພາຍໃນເມືອງໄຊຈຳພອນຂຶ້ນຢ່າງເປັນທາງການ, ໂດຍພາຍໃຕ້ການເປັນປະທານຂອງທ່ານ ໄກສອນ ຈັນສີນາ ກຳມະການພັກແຂວງ, ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງໄຊຈຳພອນ, ມີບັນດາທ່ານການນຳຂອງເມືອງ, ປະທານຄະນະກຳມະການປົກຄອງຕາແສງ ພ້ອມດ້ວຍພະນັກງານລັດຖະກອນເຂົ້າຮ່ວມ. ໃນວາລະຂອງພິທີ, ທ່ານ ຄຳຫຼ້າ ໄຊຈັນທາ ຮອງຄະນະຈັດຕັ້ງເມືອງ ໄດ້ຂຶ້ນຜ່ານມະຕິຂອງຄະນະປະຈຳສະພາປະຊາຊົນແຂວງ ຊຸດທີ 5 ສະບັບເລກທີ 36/ຄປຈ ສພຄ ລົງວັນທີ 23 ມິຖຸນາ 2026 ວ່າດ້ວຍສ້າງຕັ້ງຫ້ອງການຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງ, ມະຕິເລກທີ 31/ຄປຈ ສພຄ ລົງວັນທີ 10 ມິຖຸນາ 2026 ວ່າດ້ວຍແຕ່ງຕັ້ງທ່ານນາງ ສີລາວັນ ແສງໄມພອນ ກຳມະການພັກເມືອງ ເປັນຫົວໜ້າຫ້ອງການຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງໄຊຈຳພອນ. ຜ່ານຂໍ້ຕົກລົງຄະນະກຳມະການປົກຄອງເມືອງເລກທີ 119/ຕປມດ ລົງວັນທີ 29 ມິຖຸນາ 2026 ເຫັນດີຍົກຍ້າຍແຕ່ງຕັ້ງທ່ານ ເກດ ແສງຄຳຍອງ ກຳມະການພັກເມືອງ, ຮອງຄະນະຈັດຕັ້ງເມືອງ ຂຶ້ນເປັນຫົວໜ້າຄະນະໂຄສະນາພົມເມືອງ, ຍົກຍ້າຍແຕ່ງຕັ້ງທ່ານ ບຸນຍັງ ວົງວິໄສ ກຳມະການພັກເມືອງ, ເລຂາຊາວໜຸ່ມເມືອງ ມາເປັນຫົວໜ້າຫ້ອງວ່າການປົກຄອງເມືອງ. ແຕ່ງຕັ້ງທ່ານ ດຣ. ສີພາ ສົມພົນພັກດີ ກຳມະການພັກເມືອງ, ຮັກສາການຫົວໜ້າຫ້ອງການສາທາລະນະສຸກເມືອງ ຂຶ້ນເປັນຫົວໜ້າຫ້ອງການສາທາລະນະສຸກເມືອງ, ຍົກຍ້າຍແຕ່ງຕັ້ງທ່ານ ໄມອອນ ຈວງວິໄສ ຮອງຫົວໜ້າອົງການກວດກາລັດເມືອງ ຂຶ້ນເປັນເລຂາຄະນະບໍລິຫານງານຊາວໜຸ່ມເມືອງ, ແຕ່ງຕັ້ງທ່ານ ພັດທະສິດ ແສນທິສານ ເປັນຮອງຫ້ອງວ່າການເມືອງ ຊີ້ນຳໜ່ວຍງານວຽກຄົ້ນຄວ້າສັງລວມ, ແຕ່ງຕັ້ງທ່ານ ດຣ. ສົມພອນ ໄຊປາວຊົງ ຮອງຜູ້ອຳນວຍການໂຮງໝໍເມືອງ ຂຶ້ນເປັນຮອງຫົວໜ້າຫ້ອງການສາທາລະນະສຸກເມືອງ, ແຕ່ງຕັ້ງທ່ານນາງ ກົມມະລີ ຄູນວົງສອນ ຫົວໜ້າໜ່ວຍງານປົກຄອງ ຂຶ້ນເປັນຮອງຫົວໜ້າຄະນະຈັດຕັ້ງເມືອງ, ແຕ່ງຕັ້ງທ່ານ ໄມທອງ ໄຊຍະຫານ ຫົວໜ້າໜ່ວຍງານສະພາເມືອງ ຂຶ້ນເປັນຮອງຫົວໜ້າຫ້ອງການຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງໄຊຈຳພອນ, ຍົກຍ້າຍແຕ່ງຕັ້ງທ່ານນາງ ບ່າວ ໄຊຍະວົງ ຮອງຫົວໜ້າໜ່ວຍງານສະພາເມືອງ ມາເປັນຫົວໜ້າໜ່ວຍງານພັດທະນາການຈັດຕັ້ງພາກລັດ ຢູ່ຫ້ອງການຄະນະຈັດຕັ້ງເມືອງ, ຍົກຍ້າຍແຕ່ງຕັ້ງທ່ານ ສາຄອນ ໄຊຍະວົງ ຫົວໜ້າໜ່ວຍງານພັດທະນາການຈັດຕັ້ງພາກລັດ ມາເປັນຫົວໜ້າໜ່ວຍງານບໍລິຫານ ຫ້ອງວ່າການປົກຄອງເມືອງ. ໃນໂອກາດດັ່ງກ່າວ, ທ່ານຍັງໄດ້ມອບຂໍ້ຕົກລົງໃຫ້ພະນັກງານນຳພາຄຸ້ມຄອງທີ່ຖືກແຕ່ງຕັ້ງ ແລະ ສັບຊ້ອນຍົກຍ້າຍໃນຄັ້ງນີ້, ພ້ອມທັງໃຫ້ທິດຊີ້ນຳ ອີງໃສ່ຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ວຽກງານການປັບປຸງລະບົບການຈັດຕັ້ງແມ່ນເປັນວຽກປົກກະຕິ ແລະ ມີຄວາມຈຳເປັນ, ດັ່ງນັ້ນຈຶ່ງຮຽກຮ້ອງມາຍັງພະນັກງານນຳພາຄຸ້ມຄອງທີ່ຮັບຜິດຊອບວຽກງານໃໝ່ໃນຄັ້ງນີ້ ຈົ່ງເພີ່ມທະວີເອົາໃຈໃສ່ປະຕິບັດຕໍ່ໜ້າທີ່ການເມືອງ ແລະ ວຽກງານຂອງຕົນດ້ວຍຄວາມຮັບຜິດຊອບສູງ.